ຕິດປາກຕິດຄໍໄປເລີຍ. ກຳລັງຫຼາຍແນວ ຫຼາຍມື້ເຕີບເປັນວົງມາ. ສະບາຍດີ. ລິໄປເລີຍ ໄປພັກຜ່ອນບໍ່? ເມື່ອຍແຮງແລ້ວບໍ່? ເມື່ອຍແຮງແລ້ວ ໄປພັກຜ່ອນ. ຄືມື້ວານນີ້ນະ ເມືອເຮືອນແລ້ວ ນອນນັອກເລີຍ ຫຼານໄປປຸກ ຍຸງບົກເລີຍຕົກ. ໂອ້ ຈັກໂມງລົດຈັ່ງອອກເອີຍ? ບ່າຍໂມງພຸ້ນບໍ່? 11 ໂມງ. ພໍໄດ້ກິນເບິດສອງຄົນນີ້. ປີ້ງໄກ່ເຊໂນ ແຈ່ວປາບ້ຳບໍ່? ແຈ່ວເຊໂນຄືດຽວ. ແຈ່ວເຊໂນຄືດຽວ ແຈ່ວຄືແຈ່ວເຊໂນ. ກິນໄປບໍ່ທ້ອງວະ? ກິນອັນນີ້ແຫຼະ ມັນມີເປີນແນ່. ແຊບຢູ່ວ່າ ຢາກກິນນຳນີ້. ຫວານນະ ເດີ້ ກົງແທ້ກວ່ານີ້. ຊິລອງມາກິນເບິ່ງ. ອ້າວ ໄປແລ້ວບັດນີ້. ເອົາແຫວງໄປຢູ່ບໍ່? ເອົາໄປ ສາກບໍ່? ແຫວງສາກ ສາກ. ໂອ້ ຕອນນີ້ແດດຮ້ອນແລ້ວ ຮ້ອນແລ້ວ ປາທອງເອີຍ. ຮ້ອນບໍ່? ຄືສຸດແລ້ວ ບັນຍາກາດເນາະ. ຫາເລາະສີເຄິ່ງບໍ່? ມາເຫັນໝູກງາມບັດນີ້. ໂອ້ ໄປ ຫາເລາະໄປທາງເລີຍ ບັນຍາກາດ. ໂອ້ ມາແວະທ່າແຂກກ່ອນ. ຈັກນາທີວ່າເຂົາພັກນະ? 15 ນາທີ. 15 ນາທີ ດຽວວ່າງໃຫ້ລົດອອກປະເດີ. ປະໃຫ້ໂທໃຫ້ນ້ອຍ. ຊ່ວຍແດ່. ພີ່ນ້ອງຫຼາຍເລີຍ ພີ່ນ້ອງຫຼາຍເຮົາ. ໄປ ຂຶ້ນບໍ່? ໂອ້ ນັ່ງແວະທ່າແຂກໜ້ອຍໜຶ່ງ. ໂອ້ ຊຸມເຈົ້າວິເຢບ ຖ່າຍເບົາ ຖ່າຍເພີ່ບໍ່? ນອນຢ່າງດຽວເນາະ. ກິນຕະຫຼອດ ກິນຫຍັງລະບັດນີ້? ຫຶ? ວຸ້ນບໍ່? ກະໄດ້ຂະໜົມມີແມ່ນບໍ່ນະ? ເອົາບໍ່? ກິນຕະຫຼອດເນາະ ຕຸ້ຍປານນີ້ແຫຼະ ກິນແລ້ວກະນອນ. ມາບໍ່ທ້ອງໄປຊິລະ. ບໍ່ ບໍ່ ມາແລ້ວບໍ່? ເອົ້າ ກິນ. ຖ່າຍເບົາຕະຫຼອດ ຖ່າຍແລ້ວຕົວນີ້. ເອົ້າ ພົບເຈີ ພົບເຈີ ຢູ່ໃນຕັນ. ຢ່າງຄືລູກກິໂລນີ້ ຈຳສະເໝີ. ແຖວນີ້ແນ່ເປັນຕາຢູ່ເດ້. ເດ້ ນຳສອງສີມາຮອດຕรงນີ້ກະຈອດເດຫັ້ນເດ ຫັ້ນເດ. ໝ່ອງນີ້ບໍ່? ນີ້ລະນະ ມັນຈອດເດຕໍ່ຫັ້ນ. ກໍຄ່ຳລະ ຍັງບໍ່ຮອດປາກຊັນຢູ່ ເລາະແຄມຂອງ. ໂຕ ງາມ ອັນນີ້ປ່າເຂົ້າໂພດເຂົາເຈົ້າ. ນີ້ ໂອ້ ໂຕນີ້ແຮງງາມ ພຸ້ນ. ຕອນຄ່ຳແລ້ວ ຮອດປາກຊັນກໍໄດ້ ມືດແລ້ວຕອນນີ້ກໍໄດ້. ໂອ້ ບ່າວທອງກໍເມື່ອຍນັ່ງແລ້ວ ນອນແລ້ວ. ຮອດປາກຊັນແລ້ວເດີຕອນນີ້. ລົດຕິດໄຟແດງ. ຄ່ຳແລ້ວ ບ່າວທອງເອີຍ ທັນຮອດຢູ່ ຄິວລົດເວງກໍໄດ້ ເຫາະລາ ເຫາະຊ້າ. ໂອ້ ຮ້ານອາຫານເບີຍ ຮ້ານອາຫານບໍ່? ບັນຍາກາດກະງຽບສະຫງັດຄັກແທ້ ຄ່ຳແລ້ວ. ໄປ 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 ຮອດແລ້ວລະ ລົງ ບັດນີ້ຮອດ ລົງ ລົງ ບ່າວທອງ. ລົງ ໂອ້ ໂອ້ຍ 11 ຊົ່ວໂມງຈຶ່ງຮອດ ເກີນໄປເນາະ. ພຸ້ນ ກ່ອນຊິມາຮອດໄດ້ ໄປ. ປາໂຕ ເຢັນດີເນາະເຮີ້ຍ ມາຮອດວຽງລະ. ບັນຍາກາດ ໂອ້ ໄປ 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 ຫາບ່ອນນອນ ດຶກແລ້ວ 9 ໂມງ 10 ໂມງຮອດ. ຝົນຕົກຄ່ຳ ໂອ້ ຢູ່ບ້ານເຮົາຄືຝົນມີຕົກເນາະ ຢູ່ພີ້ຝົນຕົກອີ່ຫຼີນີ້. ໄປຊຸມເຈົ້າ ພໍແລ້ວ ເຂົາຈະນອນສຸດທາງ ຄືລະມີຈະນອນໄປເລີຍເນາະ. ນາງນິມກັບສາວເຄ້ກເພິ່ນ ອາຈຽນ ອາຈຽນ. ລົດຫຼາຍເນາະ ລົດທັນເນາະ. ນະ ບ່າວທອງຊິພານອນແຖວນີ້ລະມື້ນີ້ເນາະ ໄມ້ເນາະ ພານອນແຖວນີ້ລະມື້ນີ້ເນາະ. ໄປເອົາແຂນ ກ່ອນຊິມາຮອດ ຈົນຮອດ 10 ໂມງຈັ່ງຮອດ. ມາຮອດແລ້ວກໍພາກັນຍ່າງຫາເລາະຫ້ອງນ້ຳ ກ່ອນຊິໄດ້ເຂົ້າຫ້ອງນ້ຳກໍ ໂອ້ຍ ເລາະອ້ອມຄິວ. ກິນໄປເລີຍ ກິນໄປເລີຍ. ບໍ່ເວົ້າເດີ ໂຊນນັ້ນກໍມີເດີ ບໍ່ ໂຊນປ່າໃຫຍ່ກໍມີ ນິມ ໂຊນເທິງກໍມີ ກິນໄປເລີຍ. ບໍ່ໂອ້ ອ້າຍ ແຕ່ມາຮອດແລ້ວຄືຊຸມເພິ່ນມີເງິນນີ້ເດ້ ສັ່ງເຄື່ອງ ສັ່ງເມນູອາຫານ ເມນູ ກະຕາມສອນ ຮະ ທີ່ເລີຍກໍສັ່ງຢູ່ແລ້ວນະ. ມາຮອດໄອ້ຄືມີເງິນນີ້ໄດ໋ ລ້າງຖ້ວຍໃຫ້ເຂົາ ລ້າງຖ້ວຍໃຫ້ເຂົາ. ເອີ ຄັນລະບອກເຂົາລະເຮີລາກ ໄປໃສ ທຸກຫ້ອງນ້ຳໄປນຳນັ້ນລະ. ເລີເມນູອາຫານ ບໍ່ໄດ້ຄິດ ບໍ່ໄດ້ຝັນວ່າມັນຊິຮອດ 9 ໂມງ 10 ໂມງ ເພາະເອາະຕັ້ງແຕ່ 10 ໂມງແລງ 10 ໂມງເຊົ້າ ໄປຫາຮອດ 10 ໂມງກາງຄືນ. ໄປນອນແຖວເລີທອງ ແຖວໃຕ້ສະພານນີ້ບໍ່? ແລ້ວຈັ່ງໄປຫາລົດເຂົາ ຖາມເຂົາ ຫາຮູ້ຈັກຢູ່ບ້ານພັກ ອັນ ບ້ານພັກ ບ້ານພັກໄປເລີຍ. ຢູ່ໄກໆ ແຖວນີ້ ບໍ່ຮູ້ວ່າຊິເຕັມຫຼືບໍ່. ເຕັມແລ້ວບໍ່ຈັກ ເພາະວ່າມັນເວົ້າບໍ່ໄດ້ເດ້ ເລື່ອງບ້ານພັກນະ. ມາຮອດເລີຍນີ້ ມາຮອດກໍບໍ່ໄດ້ເວົ້າຫຍັງຫຼາຍ ຍົກມາກໍໃສ່ກັນກ່ອນ. ມາເດີພໍ່ແມ່ພີ່ນ້ອງ ແນວຟັງເຈີມາຕັ້ງແຕ່ຢູ່ລົດພຸ້ນ ແນ່ ຍົກໄປໄດ້ ມາຮອດໄດ້ ຕາມ ຂອງນັ້ນ ຕາມຄາດ ບໍ່ຜິດຫວັງ. ມາເດີ ມາເດີ ແຕ່ສາວນິມຈະຂຶ້ນມາຫຼິ້ນໂດຍສະເພາະເພິ່ນດອກ ແບບວ່າເພິ່ນຍັງບໍ່ເຄີຍຂຶ້ນເພິ່ນດອກ ແຕ່ຂ້ອຍຂຶ້ນມາສອງສາມເທື່ອ. ບ່ອນໜັກສຸດກັບບ່າວທອງນີ້ ຮອບສຸດທ້າຍນີ້ ພາກັນນອນຢູ່ປ່າໂກຍ ເລື່ອງອະດີດບໍ່ຢາກເວົ້າ. ຝົນຕົກງາມນອນຊຸມອີກ ມື້ໜຶ່ງ 40 ພັນ. ເລີກກະ ເລີກງານກະພຸ້ນລະ ຄ່ຳ ລົງກະລົງແຕ່ເຊົ້າ ເລີກກະຕອນບ່າຍ. ເອີ ຢ່າໄດ້ກິນອັນແຊບລະ ແກງໂຕນ. ພໍເຈີແລ້ວບໍ່? ພໍເຈີລະ ຍັງໄງ ຍັງ ມັນໄດ້ກິນຊີ້ນໄດ້ ຍັງໄດ້ກິນຊີ້ນດາດ ແລ້ວກໍຍັງລາໄປດິນໄປທ່ຽວ ບໍ່ເລີຍ ຢ່າໄປມື້ອື່ນຫັ້ນ ນີ້ ເຮີບ່າວທອງນີ້ພາໄປ ດຽວຊິພາໄປ ນີ້ ບ່າວທອງຮູ້ຈັກແຖວນີ້ໄດ໋ ບ່າວທອງເຄີຍມາເດ້. ດີຮູ້ຈັກກະເວົ້າໄປເຊື່ອລົດແລ້ວແມ່ນຮອດແລ້ວນະ ໄປນະ. ຈານເຕີເລີ ເຮີ້ຍ ໃຜໄດ້ກິນລະນີ້ ຈັກລາຄາຍັງ? ຮູ້ຈັກ ກິນກ່ອນ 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 ເລື່ອງວ່າຫຍັງ ແລ້ວຍັງວ່າລາຄາເນາະ ແພງປານໃດລະເບິ່ງ ເອົາໄດ໋. ສາວນິມຖາມສຸດທາງ ຮອດແລ້ວບໍ່ ຮອດແລ້ວບໍ່ຢູ່. ເຄີຍເຮົາແຕ່ສະຫວັນບໍ່? ວຽງເງິນເຄີຍຂຶ້ນເທື່ອບໍ່? ສາວເຄັກນີ້ຊິວ່າໄດ້ຮອດປະເທດໄທລະ ຮອດກຸງເທບລະ. ຍັງຮອດອາເມລິກາເດ້ຈ້ະ. ຫື? ຍັງຈະໄປຮອດພຸ້ນຢູ່? ໃຫ້ແມ່ບໍ່ທ້ອງພາໄປນຳອ້າຍ ໄປ ຝາກໄປເຮີອ້າຍແມ ເຮັດງານນຳອ້າຍພຸ້ນ. ຂ້ອຍກໍຍັງຍອມນະ ຂ້ອຍກໍຍັງຍອມ ເພາະວ່າໄປໄດ້ໄປກ່ອນໝູ່ເລີຍ. ຫາກິນເຂົ້າກິນນ້ຳກ່ອນ. ເອົາ ພໍ່ທອງນະ ລອງເບິ່ງດູ ກຸ້ງສົດເຈົ້າສັ່ງມານະ. ຂ້ອຍຊິລອງນີ້ແຫຼະ. ມາກະທີມງານເຮົາ ຫຼືວ່າຄູ່ໝູ່ທີ່ເຄີຍໄປຖ່າຍຄລິບດຽວແຕ່ລະຄົນກໍໄດ້ ມີແຕ່ຄູ່ໝູ່ທັງໝົດນີ້. ຮະ ສາວເຄັກ ໄປເລີຍນະ ຂອງເຈົ້ານະ. ຜັດກະເພົາ ຂ້ອຍຈະກຸ້ງສົດແລ້ວຂ້ອຍກິນນະ. ຜັດກະເພົາເຂົ້າລາດໜ້າ. ເອົາລະໄດ້ບາດນີ້ ເອົາ ຮ້ອນບໍ່ນະ? ແບບຜູ້ພາເອົາເລີຍ. ນີ້ມັນບີກິນນຳເຂົາບໍ່? ອີ່ມບໍ່? ເບິ່ງພີ່ສອນ ສະໜິມອີ່ມແລ້ວ ນີ້ກຸ້ງສົດ ສິ່ງທີ່ເຈົ້າມັກແລ້ວນະ. ຂ້ອຍມັກປີ້ງໄດ໋. ໄປ ມັກໜີບ ຂ້ອຍມັກໜີບ ຢາກກິນເລີດແປງ ບໍ່ມີແຖວນີ້. ລອງດູ ແຕ່ລະຄົນກິນໄດ້ຢູ່ບໍ່ລະ? ແຕ່ກິນ ກິນໄດ້ທຸກຄົນ. ຍັງບໍ່ເຫັນສາວເຄັກກິນ ແລ້ວກໍບໍ່ເຫັນ ແຕ່ລຸງຈະດີມື້ຜູ້ ສາວນິມກິນ. ຫື? ກິນແຕ່ຜູ້ ມື້ນີ້ກໍໄປກິນເຮືອນບໍ່ທອງນີ້ຊັ້ນແຫຼະເນາະ ບໍ່ທອງເນາະ. ມີດອກຕາເປັດ. ດຽວອ້າຍຊິເຮັດໃຫ້ກິນ ມີຍາ. ຜ່ານຢູ່ອ້າຍ. ໂອ້ຍ ຜ່ານແລ້ວ ແຕ່ກ່ອນນະບໍ່ຜ່ານ. ເອົາ ໄປກິນ ດຽວໄປກິນກຸ້ງລອງດູ. ກິນຫຼາຍຕົວ ບໍ່ຕ້ອງຮ້ອງ ງັບເລີຍ. ຊື້ນ້ຳປາເກົ້າວົງຕາມໂຕ ບໍ່ ຕຳນ້ຳແຫ້ງຢູ່ ຕຳເຢັນ. ແມ່ນບໍ່ ນ້ຳປາເດ້ ຝົນນ້ຳ ຝົນນ້ຳ ບໍ່ ເຊື່ອນາຍ ເຊື່ອແຕ່ລະມັນກໍງາມ ເຊື່ອນ້ຳນະ. ໄດ້ຢູ່ເຈັດເກົ້າປະມານ ປາເຈັດ ປາເກົ້າ. ທ່ານມາຕິດ ຊື້ຕົວນ້ຳຊາກັບນ້ຳປາ ມັນເລີຍ ກໍຫາເລີກກັນ. ພາກັນກິນເຂົ້າກະ ເຂົ້າແລງກະ ແຕ່ລະຄົນກະອີ່ມໝົດແລ້ວລະ ບາດນີ້ກະຊິໄດ້ພາກັນໄປຫາບ່ອນຢູ່ບ່ອນນອນໄດ໋. ເອີ ພໍ່ທອງ ພາໄປນອນແຖວເລີຍ. ຍັງຈັກເລີຍວ່າຊິໄປບ້ານພັກ ຄັນມີບ້ານພັກຫຼືໂຮງແຮມເພິ່ນເລີຍ. ເອີ ແຖວໆນີ້ມີຢູ່ລະວ່າເນາະ ໜ້າຈະມີ. ອີ່ມລະບໍ່ນິມ ສາວເຄັກ ບໍ່ທອງ? ຍັງບໍ່ຮູ້. ອີ່ມມາແລ້ວແຕ່ລະຄົນກໍໄດ້ ຫົວຫຍຸ້ງຫົວຍອງຊິ ກິນນ້ຳເບຍເນາະ ວ່ານ້ຳບໍ່ທັນອາບ ກິນເຂົ້າກ່ອນ. ລໍຢູ່ເດ້. ດຽວຈະໄປຫາບ່ອນພັກບ່ອນເຊົາ ແລ້ວອາບນ້ຳນອນ ພັກຜ່ອນພຸ້ນລະ. ມື້ເຊົ້າຈະໄປຫາເລາະຫຼິ້ນກໍໄດ້ ໄປຫາເອົາເຄື່ອງເອົາ ແລ້ວກໍນຳບໍ່ທອງເພິ່ນ ວ່າບໍ່ທອງອ້າຍເພິ່ນໃຫ້ຂຶ້ນມານຳ ກໍເລີຍຂຶ້ນມາ. ຮະ ພາກັນກິນເຂົ້າອີ່ມແລ້ວກໍໄປ ເລາະໄປແຖວເລີຍ. ຍັງບໍ່ອີ່ມ ຍັງບໍ່ອີ່ມ ຍັງອີ່ມ ຍັງບໍ່ອີ່ມ. ນັ່ງກ່ອນກໍໄດ້ ບໍ່ເປັນຫຍັງດອກ. ເອົາ ໄປໆ ພໍແລ້ວ ຂອບໃຈຫຼາຍໆ. ເປີດຕູ້ ສາວເຄັກຈະເປີດຕູ້. ຢ່າຟັງເພງເດ້. ໂອ້ຍ ໝູ່ຂ້ອຍຢ່າຟັງເພງມາແລ້ວ ສາວເຄັກ ສາວນິມຢູ່ຟັງເພງບໍ່ໄດ້ ໝູ່ຂ້ອຍນີ້ ໝູ່ຂ້ອຍແຕ່ລະຄົນນີ້ໄດ໋. ໄປໆໆ ຍັງ ໄປ ໄປຫາມານອນ. ໄປ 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 ໄປ. ໄປ ຂຶ້ນ ຂຶ້ນ ດຶກລະ. ນະ ບັດນີ້ຊິພາກັນໄປຫານອນນະ ຫາບ່ອນພັກບ່ອນເຊົາ. 11 ໂມງລະ. ໂອ້ຍ ກໍເປັນແອດເພື່ອນມື້ ນະ ດຶກເລີຍຍັງ ປິດທ້າຍໝົດເລີຍເທື່ອນີ້. ແມ່ນ ເຂົາໄປຫານອນມາແລ້ວພີ່ນ້ອງເອີຍ ເຫຼືອແຕ່ຊຸມຂ້ອຍແຫຼະ. ຂຶ້ນເທິງພີ້ຕິ. ໄປແລ້ວ ບັດນີ້ກິນເຂົ້າຢາ ພາກັນອອກໄປຫາບ່ອນຢູ່ບ່ອນນອນ. ໄປເດີ ບ່າວທອງ ພາໄປນອນແຖວເດີບັດນີ້. ຫາຊາດປູວ້າວ. ໂອ້ຍ ຕາຍໂລດແບບນີ້. ພາກັນກໍເອາະຫາບ່ອນນອນຄົນລະ 50 ພັນ ຄືຫຼືໄກບໍ່ຈັກ. ພາເຂົາເຈົ້າພາໄປແຖວໃດຫ້ອງວ່າງ ບ້ານພັກວ່າງ ຫຼືວ່າໂຮງແຮມວ່າງ. ບັດນີ້ລໍຄິວ ລົດຕິດໄຟແດງ. ດຶກແຮງອີ່ຫຼີພີ່ນ້ອງເອີຍ 10 ໂມງ 11 ໂມງດຽວນີ້ນະ. ໂອ້ຍ ໄປແລ້ວ ບັດນີ້ອອກໄປແລ້ວ. ໄຟຂຽວລ້ຽວໄດ້. ຮອດແລ້ວທີ່ພັກກໍໄດ້. ເຊົ້າມາເອົານີ້ແຫຼະ. ໄດ້ ໄດ້ ນີ້ 200,000 200,000 ແລ້ວ ຄົນໜຶ່ງ 50 ພັນ. ຜ່ານແກ້ວມານີ້ 200,000. ພໍເອົາ ປີແມ່ຖອຍລົດໄດ້ ເອົາຖອຍລົດໄດ້ ປີແມ່. ມາຫາຫ້ອງກ່ອນ ບໍ່ຕ້ອງເຂົ້າກ່ອນແລ້ວໄດ້. ຮະ? ກະແຈສູຄືເຊປະຫັ້ນດອກ. ອາບນ້ຳ ອາບນ້ຳ ຊິຫາບິດ ຂີດບິດຄານຢູ່ນີ້ໄດ໋. ໂອ້ ຕາຍແລ້ວ ເປີດແອນະ. ໂຕ ກ່ອນຊິຮອດບ່ອນພັກເຊົ້າ 11 ໂມງພໍດີ ຊິໄດ້ຫາຢູ່ຫານອນແລ້ວບັດນີ້. ພຸ້ນລະ ມື້ເຊົ້າຫາເລາະຕໍ່ອີກ. ອາບແລ້ວບໍ່ນ້ຳນະ? ອາບບໍ່ໄດ້ ຢ້ານມາຮອດບ່ອນນອນລະມືຕຶມເລີຍ. ບໍ່ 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 ຊ້ຳຢູ່ປ່າຊິບໍ່ລອດທັງໝົດ. ຢູ່ປ່າສັກແຮງເດ້ເນາະ. ມັນເລະແລ້ວເລີຍນະ ຊ່ຳນີ້ນະ. ໝົດລິດແຮງເລີຍພີ່ນ້ອງເອີຍ. ໂອ້ 11 ໂມງແລ້ວຊິຫຼັບ ມາຮອດບ່ອນນອນຫາອາບນ້ຳ. ໂທ້ ພຸ້ນແຫຼະ ມື້ເຊົ້າຊິພາດຽວເລາະອີກ ຫາຢູ່ຫານອນກ່ອນ. ນີ້ ຕື່ນເຊົ້າມາ ໄດ້ອອກໄປຫາເລາະອີກນະ. ອາບນ້ຳອາບແຕ່ງຕົວແລ້ວ ລໍຖ້າເຂົາ ຕອນນີ້ສາວເຄັກເພິ່ນ ບ່າວທອງເພິ່ນກັບຂ້ອຍອາບແລ້ວ ຕັ້ງແຕ່ເຊົ້າໆພຸ້ນລະ. ພໍຕື່ນມາກໍອາບເລີຍ. ບັນຍາກາດມັນເບິ່ງຊົງຄືຝົນຊິຕົກ ຄຶ້ມຟ້າຄຶ້ມຝົນຄືເກົ່າລະ. ຕົກຫຼືບໍ່ ຖ້າເບິ່ງແຫຼະ. ຮະ ຕື່ນເຊົ້າມາລຸຍຕໍ່. ສະບາຍດີຕອນເຊົ້າ ເດີ ຊຸມເຈົ້ານອນມື້ແລງ ແນ່ນອນແລງຄືນນີ້ເປັນແນວໃດ? ສາວເຄັກມື້ຄືນນີ້ໄປຂໍຢາດົມສະໜິມເວົ້າ ສາວເຄັກຫຼັບລະ. ໂອ້ໂຫ ງ່າຍດາຍປານນັ້ນພຸ້ນນະ. ໂອ້ຍ ຂ້ອຍນອນບໍ່ໄດ້ຫຼັບໄດ໋ ເມື່ອຍໆແຮງໄດ໋. ຊຸມເຈົ້ານອນຫຼັບງ່າຍໆເລີຍ. ໄປທາງເລີ ໄປອະນຸກ່ອນ ຫຼືວ່າໄປ ບໍ່ ດຽວເຂົາເຈົ້າໄປສົ່ງຢູ່ອະນຸ ນັດແລ້ວລະ. ອ່ະ ບາຍບາຍເຂົາເຈົ້າລະບັດນີ້. ໄດ້ຜູ້ສາວເພີ່ມ ໄດ້ຜູ້ສາວເພີ່ມອີກບໍ່? ທາງເລີບໍ່ທອງເພີ່ມມາຫຼາຍຄົນກໍດອກບັດນີ້. ໂອ້ຍ ພາສາເຂົາ. ຮ້ານນວດ ເປັນຮ້ານນວດເນາະ. ຄືຢູ່ບໍ່ເຮີ້ຍ? ຄືຢູ່ບໍ່? ຕື່ນມື້ເຊົ້າລາວໄປຫາລັດໄກ່ນະ ຢູ່ດົງຢູ່ປ່ານະ. ມາໄດ້ຊິ ໄປນີ້ຂຶ້ນບໍ່? ມາແລ້ວບໍ່? ເຮົາຈະໄປອະນຸ ຂຶ້ນອະນຸ ອ້າຍຕ້ອງໄດ້ຂຶ້ນ. ໂອ້ຍ ສະເກັດເຄີຍຂຶ້ນແລ້ວບໍ່? ອະນຸເຄີຍຂຶ້ນແລ້ວບໍ່? ໄປຕ້ອງໄດ້ຂຶ້ນ ເປັນການຊິເພີ່ມໄປກ່ອນນະ. ຄົນໜຶ່ງ 15 ພັນ ຂຶ້ນອະນຸ 15 ພັນດຽວນີ້ນະ. ຕ່າງປະເທດລະ 30 ຄືກັນລະ ຄົນໜຶ່ງ 5 ພັນ. ແຕ່ກ່ອນຂ້ອຍຂຶ້ນ 5 ພັນເດ້. ແມ່ນ ຄົນລາວກໍຂຶ້ນໝົດເລີຍ. ວ້າ ມາແຕ່ເຊົ້າແທ້ເນາະ ເຈົ້າຂອງລົດນີ້ພຸ້ນ. ມີທັງສາວເວດ ບ່າວເວດ. ໂອ້ຍ ຄືມັນຕິດດົນແທ້ເນາະ. ພຸ້ນ ໄວ້ນັ່ງເບິ່ງ ຍັງບໍ່ທັນບິດ ຢຸດບິດຍາວເລີຍ. ເຂົາເຈົ້າເປີດຢູ່ບໍ່ລະບັດນີ້? ຊິຂຶ້ນໄປຫາຫຼິ້ນກ່ອນ. ໂອ້ ຕ່າງຊາດມາຫຼາຍພຸ້ນ ຊາວຕ່າງຊາດທັງຫຼາຍ. ເຮີ້ຍ ຫ້າມຢຽບ. ເຂົາຫ້າມຢຽບ ເຮົາໄປຢຽບແລ້ວຫຍັງ. ເຊີ ມັນເຂີນມັນຫຼາຍເນາະ. ພາກັນຂຶ້ນເທິງກ່ອນ ຫາເລາະກ່ອນ ບໍ່ໄດ້ຂຶ້ນເທິງແລ້ວ ມາແຕ່ 3-4 ປີແລ້ວຂຶ້ນເທິງ. ຈັກຊັ້ນນີ້ ນາທັນຮອດຢູ່. ພາເລາະ ພາເລາະ. ໂອ້ຍ ເມື່ອຍເດ້. ໄປ ບ່າວທອງຍ່າງພຸ້ນ ຊິໄປ. ເຫຼືອເມື່ອຍບໍ່? ເຊີ ນັ່ງນີ້ມັນເດ້ ຮອດຢູ່ບໍ່? ຮອດຢູ່ເຫຼືອບັດນີ້ ຮອດຢູ່ບໍ່ບັດນີ້? ເອົ້າ ຫ້າມບໍ່? ຫ້າມ ບໍ່ໄດ້ຫ້າມຕິ? ຂຶ້ນເທິງ ຂຶ້ນເທິງ. ຂຶ້ນມາເທິງ ໂອ້ ເມື່ອຍຍ່າງເຕີບ. ໂອ້ ອັນບໍ່ມີເນັດຖ່າຍວິດີໂອໄດ້ບໍ່? ໂອ້ ເລີ່ມຮ້ອນແລ້ວ ຂຶ້ນມາເທິງ. ມີສັກຊົນເຜົ່ານີ້ ວ່າກັນມັນໜ້ອຍ. ໂອ້ຍ ມີຫຼາຍຊົນເຜົ່າ. ແນວກິນ ອັນນີ້ບໍ່? ແນວກິນນະ. ເອົາ ຄ່ອຍວ່າ ເຄ້ກໄດ້ອຸດສ່າເອົາໄມ້ຖົ່ວຄ່ະ ແນວຢູ່ແນວກິນກະ ພາກິນອັນນີ້ບໍ່ ບ່າວທອງ? ພາກິນອັນນີ້ບໍ່? ຂ້ອຍອັນນີ້ພາກິນ ເຈົ້າພາໄປມາ ຂ້ອຍໄດ້ໝົດບຸນ. ເຈົ້າເຜີຍເຢຊອຍຈຸ ຊອຍຈຸ ຢູ່ແຖວເລີຍ ຊອຍຈຸ ໄດ້ແລ້ວບໍ່ແຄນນະ? ພາກັນຫາເລາະຕະຫຼາດເຊົ້າແລ້ວນີ້ ຕະຫຼາດຄືເຄິ່ງ. ເອົາ ພໍຊຸມເຈົ້າ ເລສະເພັກ ສະບູກ້ອນໜຶ່ງ ສະບູບໍ່? ຈ້າງລົດມາວ່າສະຫຼອຍແສນ ຊື້ສະບູກ້ອນໜຶ່ງ ເນາະ. ຖ້າໄປໃຊ້ສະບູກໍມາໄກອີ່ຫຼີ ມີຍີ່ຫໍ້ເລີຍ ໄປເລີຍສະບູໄປເລີຍນີ້ນະ. ຫາລະຊື້ເຄື່ອງກ່ອນ. ໂອ້ ເຄື່ອງກະ ໂຕ ພຸ້ນ ຊິມີຫຼືບໍ່ ຕາມທີ່ຂ້ອຍຢາກໄດ້ນະ. ນີ້ ໂຕຂ້ອຍຢາກໄດ້ຢູ່ເທິງພີ້ ຈັກບາດເນາະ ເນາະ. ໂຕໃດລະບາດນີ້ ນີ້ ໄດ້ແລ້ວ ຂອງບ່າວທອງ ໄດ້ໂທລະສັບ ໄດ້ໂທລະສັບ ເອົາໄໝ? ໝົດແລ້ວບໍ່ ແນວຈະໄດ້? ໂອ້ຍ ມີແນວຖືຈັກອັນເນາະ. ກະແລັມ ກະແລັມສູ ກິນກະແລັມບໍ່? ເອົາກະແລັມໄໝ? ໄອຕິມແລ້ວ. ແມ່ທ້ອງໄປເຢີະເພິ່ນບໍ່? ໂອ້ ໄດ້ແຂນລະຢາຮອດເຢີະກິນເຂົ້າບໍ່? ອໍເນາະ ພໍດີເລີຍ ຄິວລົດ ໄດ້ຢູ່ ຕາມສັ່ງ. ໄປ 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 ເລາະຊື້ໄດ້ ບໍ່ມີເງິນຊື້ ແພງເກີນບໍ່? ແພງ ໄປຖາມແວ່ນຕາມາ 1200 ເອົາໄໝ? ບໍ່ ຮະ? ເອົາ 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 ຢາກຫຍັງກໍກິນ ພາກັນຊື້ກິນໂລດ. ກິນບໍ່? ກິນບໍ່? ກິນ ຊື້ ເພິ່ນຊື້ ຊື້ກິນລະກິນດອກ. ເອີ ຮະ? ເອົາເຮີ້ຍ ຕາມເຈີ. ຕາມເຈີ. ກິນໄດ້ປັດ ບໍ່ເລີະທີ. ນີ້ໄດ້ມາແລ້ວ ໄດ້ປາທອງ. ໂອ້ຍ ນິ້ມ ຂອງດິສັນໄດ້ມາແລ້ວໄດ໋. ເອົາ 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 ເອີ ຕິດປາກຕິດຄໍໄປເລີຍ. ເອີ ເອີ ມັນເຢັນອັນນີ້ ມັນເຢັນກັບມັນຫວານຫອມໆ. ເອີ ເອົາລະໝູ່ອື່ນນຳຫຼາຍ ເພາະວ່າ ເອີ ເອົາ ເອົາ ເອົາ. ໂອ້ຍ ຂຶ້ນເລາະດິນກ່ອນ. ຫາແມ່ ເອົາໃສ່ເງິນນີ້ ໂຕ 150,000 ກີບ 80,000 ກີບ ຈັດຊອນ. ໃຫຍ່ບໍ່? ມີເບີຢູ່ເດ ໃສ່ເບີໃດ? 8 27 28 20 ປະ ເບີ 28. ເອີ 27 28. 180,000. ບໍ່ແມ່ນ ໂອ້ ເພິ່ນຄົນລະຝັ່ງເນາະ. ເອົາໄດ້ ເອົາເລີຍ ດີດແຮງ. ແລ້ວກໍມາເລາະອີກເນາະ ພໍ່ທອງເນາະ. ໄດ້ແຕ່ເລາະບໍ່ ບໍ່ເອົາບໍ່? ທິງນີ້ ຫຼາຍເຕີບເນາະ. ທີ່ສອນເກີບມັນງາມເພິ່ນ. ຖ້າເຮົາມັນບໍ່ຈັກຖືແລ້ວ ມັນວິດງານດອງງານຫຍັງລະ. ເອົາລະບໍ່? ເອົາລະແມ? 450,000. ບາດ ຍີ່ຫໍ້ຫຍັງລະບັດນີ້? ເກີບເອົາໃໝ່ເລີຍ. 450,000. ຂອບໃຈ ຂອບໃຈ ໄວ້ຈ່າຍຄ່າລົດເມືອບັດນີ້. ໄປ ໄປຈ່າຍຄ່າລົດເມືອລະລົງ. ຮະ? ບັນຍາກາດເນາະ ບ່າວທອງເນາະ. ປາເພິ່ນນີ້ ເຂົາເອີ້ນນີ້ນະ ເຈົ້າເອີ້ນປາໄປເລີຍນີ້. ໂຕໃຫຍ່ອີ່ຫຼີ ເອົາແມ່ນິມ. ເຂົາເຈົ້າປ່ອຍປາໄວ້ໃຫ້ເພິ່ນເບິ່ງ. ຫຼັງຈາກທີ່ພາກັນໄປຫາເລາະຫາຫຼິ້ນ ກະມາຮອດທີ່ພັກ ເຊົ່າຫ້ອງໃນແຄມມັນນີ້ລະ. ຄິວລົດພີ່ນ້ອງເອີຍ ດຽວມື້ເຊົ້າເຮົາກໍຊິກັບລະ ກະຊິພາກັນລຸກມາກິນເຂົ້າ ຖ້າບ່າວທອງເພິ່ນອາບນ້ຳ ເຮົາໄປແລ້ວກະເອົານັ້ນເລີຍເດ້ ບ່າວທອງເພິ່ນໄປແວະເອົາເຄື່ອງອ້າຍກໍມາແລ້ວລະ ອ້າຍວ່າໃຫ້ມາເອົາໃຫ້ ບ່າວທອງລາວມາເອົາໃຫ້ ບ່າວທອງໄປໂຊດ ໃຫ້ເປັນໝູ່ເປັນເພື່ອນລະ ກະເລີຍມາຫັ້ນນະ. ເອົາໄວ້ພຸ້ນລະພີ່ນ້ອງເອີຍ ພົບພໍ້ກັນອີກເທື່ອໜຶ່ງກະຄລິບໜ້າ ຫຼືວ່າວິດີໂອໜ້າ ພົບພໍ້ກັນອີກເທື່ອໜຶ່ງ. ຂ້ອຍກະຊິໄດ້ຫາພັກຜ່ອນ ຫາກິນເຂົ້າກ່ອນ. ບັນຍາກາດກະແຕກຕ່າງເດ້ ວ່າເຮົາຢູ່ໃນຫ້ອງນີ້ກັບຢູ່ທຳມະຊາດ ບໍ່ຄືກັບຢູ່ໃນບ້ານນອກເຮົາ ກະອີກແບບໜຶ່ງ ເຮົາມາອີກແບບໜຶ່ງ.